ເຢັນຄັກບໍ່? ຝົນຊິມາ ຝົນຊິມາເນາະ. ເຮັດແນວໃດບາດນີ້? ຂໍໄວ້ກໍບໍ່ຢູ່ບໍ່? ຮະ? ຂໍໄວ້ກໍຊິບໍ່ຢູ່ບໍ່? ເນາະ ມັນປັກຫົວຊິງໄຄບໍ່? ບໍ່ເປັນຫຍັງດອກຕິ ຕູບນີ້ເນາະ ຖຽງນາເຮົາ. ຝົນຕົກຊື່ໆກໍຍັງໄຄເດ້ເນາະ ຄັນຢ່າລົມພາຍຸ ຢ້ານແຕ່ພາຍຸນີ້ແຫຼະ ຢ້ານພາໄປເບິດເລີຍ. ຝົນນີ້ກໍຕົກໂລດ ບໍ່ຢ້ານ. ແມ່ນ ຝົນເນາະ ປຽກ ຢ່າລົມ. ແມ່ນ ຝົນຕົກຍັງພໍມີບ່ອນຊົນຢູ່ ລົມ ລົມກໍຢ້ານ ເຮືອນຄົນເຮືອນນາກໍຢູ່ບໍ່ໄດ້. ເຮັດຫຍັງເດ້ທາງນີ້? ສະບາຍດີເດີ. ເຮັດຫຍັງອັນນີ້? ຄອກໄກ່ ຄອກໄກ່. ພາຍຸຊິມາຍັງເຮັດຄອກໄກ່ຢູ່ບໍ່? ມັນຊິບໍ່ໄປນຳລົມບໍ່ມື້ແລງນີ້ເນາະ? ມານີ້ແຫຼະ ເບິ່ງໄປຊ່ອຍກັນເດີ. ເບິ່ງຊ່ອຍກັນໄດ໋ ຈາກເຮືອນໄປຄອກໄກ່ ຍັງແຕ່ຄອກໄກ່ພໍແຮງເນາະ. ເນາະ. ແຕ່ວ່າຕາມຊ່ອງມັນນະ ອັນນີ້ ພາຍຸມາມື້ແລງນີ້ບໍ່ໄປຕິເນາະ? ບໍ່ໄປດອກ ແໜ້ນຢູ່ເນາະ. ຄັນບໍ່ລົມອີ່ຫຼີລໍເນາະ. ແມ່ນ. ເຮືອນເປັນຫຼັງມັນຍັງເອົາໄປເຖິງເລີຍເນາະ. ແຮງກໍບໍ່ວ່າແຕ່ຫຼັງນີ້ແຫຼະ. ເຮືອນເປັນຫຼັງດິນກໍ ແຖວໃກ້ນີ້ຄືຊິມີສ່ວນຄືກັນແຫຼະ. ເອົາ ພີ່ນ້ອງເນາະ ວ້າຍ ພີ່ນ້ອງເອີຍ ເປີດພາບເຂົ້າມາອີກບາດນີ້ ລົມມາແຮງແລ້ວບາດນີ້ ພີ່ນ້ອງເນາະ ພາຍຸມາແລ້ວ. ແຕ່ວ່າຝົນຊິຕົກພີ່ນ້ອງເນາະ ວິດຢູ່ບໍ່ມື້ນີ້ພີ່ນ້ອງເອີຍ. ພໍດີວ່ານ້ອງພັດໄຊກັບເຂົ້າມາອີກຮອບແລງໆ ພີ່ນ້ອງເນາະ. ພໍດີວ່າເມື່ອກີ້ນີ້ອອກໄປຊາກແບັດໂທລະສັບພີ່ນ້ອງເອີຍ. ບໍ່ມີແບັດສຳຮອງນ້ອງພັດໄຊເນາະ ແຖວນີ້ບໍ່ມີໄຟຟ້າ ແລ້ວກໍອອກໄປອັນຖາມດິນເລີຍພີ່ນ້ອງເນາະ ດິນຊິມາຖົມນີ້ແຫຼະພີ່ນ້ອງເນາະ. ທີແລກທາງອ້າຍຕຽງເພິ່ນວ່າເພິ່ນຊິໃຫ້ທາງນ້ອງນິວຫາ ແຕ່ວ່ານ້ອງນິວວ່າ ອັນ ລົດຈົກເພິ່ນເພເພິ່ນວ່າເນາະ ເພິ່ນເລີຍບໍ່ໄດ້ອັນຈົກວ່າ ເລີຍໃຫ້ນ້ອງພັດໄຊຫາອີກ. ບັດນີ້ພໍດີຊິເອົານຳທະຫານເພິ່ນພີ່ນ້ອງເນາະ ພໍດີນ້ອງພັດໄຊໄປເລາະເບິ່ງແລ້ວເຫັນທະຫານເພິ່ນຈົກຢູ່ພີ່ນ້ອງເນາະ. ທະຫານເພິ່ນຈົກແຖວຄ້າຍຫັ້ນແຫຼະພີ່ນ້ອງເອີຍ ກໍເລີຍວ່າໄປຖາມເບິ່ງເພິ່ນເນາະພີ່ນ້ອງເນາະ. ກໍພໍດີເພິ່ນວ່າລົດໜຶ່ງ 300,000 ພີ່ນ້ອງເນາະ ເພາະວ່າຕາກຢູ່ຕ່າງໃກ້ໄກພຸ້ນວ່າເນາະ. ນ້ອງພັດໄຊກໍບອກເພິ່ນວ່າແຖວບ້ານນີ້ເນາະ ວ້າ ລົມແຮງອີ່ຫຼີພີ່ນ້ອງ. ວິດບໍ່ນີ້ເນາະ ຕູບລາວນີ້ແຫຼະ ມາແລ້ວພີ່ນ້ອງເນາະ ພາຍຸຖະຫຼົ່ມບ້ານນາຍອາດແລ້ວ ບາດນີ້ພີ່ນ້ອງເອີຍ. ເອົາ ມາເດີ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຈັກຊິໄດ້ຍິນສຽງຄັກຫຼືບໍ່ເນາະ ກໍຕ້ອງຂໍໂທດຂໍອະໄພນຳ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວເນາະ. ມາພົບກັນຮອບແລງໆ ບາດນີ້ເນາະ. ພາຍຸມາເດ້ ຫາຍໂລດບາດນີ້ເນາະ. ຄາຍແຕ່ມຸງຫາແລ້ວແລ້ວ ແຕ່ວ່າກຳລັງຢາຍ ຄືຢາຍເຊັນນີ້ແຫຼະພີ່ນ້ອງເນາະ. ໂທ້ ລົມເພິ່ນ ລົມພາຍຸເພິ່ນມາທົດລອງມາຕອງເບິ່ງບໍ່ນີ້ເນາະ. ຊິມາລະລອງເບິ່ງຫຼັງຄາບໍ່ພີ່ນ້ອງເອີຍ. ໂທ້ ແຮງອີ່ຫຼີ. ຍັງ ເພິ່ນກໍຍັງບໍ່ທັນໄດ້ກັບພີ່ນ້ອງເນາະ ເພິ່ນກັບເຂົ້າມາອີກ. ກໍ 5 ໂມງປາຍ ເກືອບ 6 ໂມງແລ້ວແຫຼະພີ່ນ້ອງເນາະ. ລົມວູໆ ມາພີ່ນ້ອງເນາະ ພາຍຸຖະຫຼົ່ມແລ້ວ. ເຢັນຈ່ອຍໆ ບາດນີ້ ເຢັນແລ້ວກໍຢ້ານແດ່ແຫຼະພີ່ນ້ອງເນາະ. ສະບາຍດີເດີອ້າຍອາດເດີ. ແນວໃດ ເຢັນຄັກບໍ່? ຝົນຊິມາ ຝົນຊິມາເນາະ. ເຮັດແນວໃດບາດນີ້? ຂໍໄວ້ກໍບໍ່ຢູ່ບໍ່? ຮະ? ຂໍໄວ້ກໍຊິບໍ່ຢູ່ບໍ່? ເນາະ ມັນປັກຫົວຊິງໄຄບໍ່? ເປັນຫຍັງດອກຕິ ຕູບນີ້ເນາະ ຖຽງນາເຮົາ. ຝົນຕົກຊື່ໆກໍຍັງໄຄເດ້ເນາະ ຄັນຢ່າລົມພາຍຸ ຢ້ານແຕ່ພາຍຸນີ້ແຫຼະ ຢ້ານພາໄປເບິດເລີຍ. ຝົນນີ້ກໍຕົກໂລດ ບໍ່ຢ້ານ. ແມ່ນ ຝົນເນາະ ປຽກ ຢ່າລົມ. ແມ່ນ ຝົນຕົກຍັງພໍມີບ່ອນຊົນຢູ່ ລົມ ລົມນີ້ກໍຢ້ານ ເຮືອນຄົນເຮືອນນາກໍຢູ່ບໍ່ໄດ້. ເຮັດແນວໃດອ້າຍບາດນີ້ ລົມມາແລ້ວເຮັດແນວໃດ ພາຍຸມາແລ້ວພີ່ນ້ອງເອີຍ. ໂອ້ ຢ່າເພິ່ງຕົກເດີ ຄັນຊິຕົກກໍເນາະ ຕົກກະຫຍຸ້ມໄວ້ກ່ອນໄດ໋. ມາ ພາແມ່ມາແລ້ວພີ່ນ້ອງເອີຍ. ທາງອ້າຍຊ່າງເພິ່ນກະກຳລັງຍ້າຍຄືຍ້າຍຄາງພີ່ນ້ອງເນາະ. ມາເບິ່ງທາງເອື້ອຍເພິ່ນເຮັດຫຍັງພີ່ນ້ອງເອີຍ. ເຮັດຫຍັງເດ້ທາງນີ້? ສະບາຍດີເດີ. ເຮັດຫຍັງອັນນີ້? ຄອກໄກ່ ຄອກໄກ່. ພາຍຸຊິມາຍັງເຮັດຄອກໄກ່ຢູ່ບໍ່? ມັນຊິບໍ່ໄປນຳລົມບໍ່ມື້ແລງນີ້ເນາະ? ວ່ານີ້ແຫຼະ ເບິ່ງໄປຊ່ອຍກັນເດີ. ເບິ່ງຊ່ອຍກັນໄດ໋ ຈາກເຮືອນ ເຮືອນໄປຄອກ ຄອກໄກ່ ຍັງແຕ່ຄອກໄກ່ພໍແຮງເນາະ ເນາະ ຄອກ ໂອ້ຍ ມັນຄອກໄກ່ເດ້ເນາະ. ຄັນຝົນຕົກມື້ແລງນີ້ ຄືຊິບໍ່ໄດ້ນອນແລ້ວເນາະ. ຈັ່ງວ່າເດີ ຊິນອນໄດ້ຢູ່ບໍ່ຄັນຝົນຕົກຟ້າລົມ? ອັນແຕ່ລະເທື່ອ ຄັນຝົນຕົກນີ້ໄດ້ນອນຢູ່ບໍ່? ໄດ້ນອນຢູ່ໄດ໋ລະ ຕອນເຮືອນຫຼັງນ້ອຍກໍໄດ້ນອນ. ມັນບໍ່ປຽກບໍ່? ບໍ່ພະບໍ່? ບໍ່ ບໍ່ປຽກນີ້ແຫຼະ. ມັນຮົ່ວເປັນບາງໝ່ອງຕອນເຮືອນຫຼັງນ້ອຍຕອນນັ້ນ. ແຕ່ໂຕນີ້ນີ້ຍັງບໍ່ໄດ້ລອງຈັກເທື່ອ. ໂຕນີ້ກະຍັງລອງແຕ່ລົມນີ້ແຫຼະ. ແຕ່ຊ່ຳນີ້ແຫຼະ. ມື້ວານມື້ຊືນນີ້ກະລອງແລ້ວ ລົມມັນກະຢູ່ຊື່ໆຢູ່ດອກ. ໂຕຫຼັງນ້ອຍ. ຄັນຝົນຕົກຊື່ໆກະໄຄຢູ່ເນາະ. ແມ່ນ ຄັນພາຍຸຢ່າມາ ຝົນຕົກກະ ດີໃຈຢູ່ ຝົນຕົກຊື່ໆນະ ຄັນລົມມາແລ້ວກະອຸກແລະຕຽມລົງຕະລ່າງໂລດແລ້ວ. ລົມພາຍຸນີ້ເນາະ. ແມ່ນແຫຼະ ລົມອັນນີ້ມັນບໍ່ໄດ້ເດ້ ມັນຕ້ອງຕຽມລົງຕະລ່າງ. ມັນຫົວປີເນາະ ແຕ່ຕົ້ນປີແດ່ພີ່ນ້ອງເອີຍ ອັນຕະລາຍ. ປີນີ້ມັນຍາກໆຢູ່ແຫຼະ. ເດືອນ 9 ເດືອນ 10 ກໍມັນຕົກທຳມະດາ. ແມ່ນ ຊ່ວງນີ້ມັນພາຍຸມັນອຸ້ມໄປເອົາຢູ່ແລ້ວ. ຢ້ານເນາະ ຢ້ານຢູ່ແລ້ວ ຊ່ວງນີ້ອຸກຢູ່ແລ້ວເລື່ອງ ຖຽງນາໃໝ່ແລ້ວ ແມ່ນ ຫາເຮັດຢ້ານເນາະ. ຢ້ານ ຢ້ານມັນເອົາໂຕນີ້ໄປນີ້ພໍແຮງ ພໍແຮງເດ້. ອັນເຮືອນນ້ອຍຕ່ຳໆ ອັນນີ້ຊ້ຳ ຕູບເພິ່ນແຮງບໍ່ໄດ້ພັງຊ້ຳ ຖຽງນາກະ ເອົາ ພາວະນາຢ່າໃຫ້ຝົນຕົກເດີມື້ແລງເນາະ. ຢ່າໃຫ້ມັນພາຍຸມາ ຕົກກະບໍ່ເປັນຫຍັງດອກເນາະ ຕົກແຮງກະຕົກໂລດ ພໍແຕ່ຢ່າເປັນຫຍັງກະພໍ ພີ່ນ້ອງເອີຍ. ຝົນຟ້າລົມມາ ລາວຍັງເຮັດຄອກໄກ່ຢູ່. ເພິ່ນວ່າຊິເອົາລົງແລ້ວກໍກຸງຕະເນາະ. ຍັງເດ້ ຍັງບໍ່? ຍັງ ໂຕນະຫາກະລົງແຕ່ຂ້າງດຽວ. ມື້ອື່ນເນາະ ເນາະ ທາງເບິ່ງໂຕນະ ຈັກເພິ່ນຊິເອົາລົງຫຼືບໍ່ ຈັກເພແຫຼະ ເພແຫຼະ. ແມ່ນ ຢ້ານເພິ່ນບໍ່ໄດ້ເອົາລົງຊ້ຳປະຈັກ. ໃຫ້ເຈົ້າເພິ່ນເອົາລົງເອງ. ເພາະວ່າມັນກໍວ່າມັນຊິເອົາລົງໃຫ້ຢູ່. ເອົາ ເດ້ ນີ້ແຫຼະ ລົມມາຂູ່ຊື່ນີ້ເນາະ. ແຫ ອາດປັກຫົວຊິງໄຄບໍ່? ປັກຫົວຊິງໄຄຄືເພິ່ນເວົ້າບໍ່? ໃຫ້ມັນວິດສາມມື້ນີ້ເນາະ. ປັກຈະເບິດເລີຍ ເປັນນີ້ເພິ່ນວ່າຈະປັກຫົວຊິງໄຄ ແລ້ວປັກຫົວປັກກະທຽມ ຫົວຄົນກໍຊິປັກກະທຽມໄປ ຈັກມັນຢ້ານແຮງເນາະ. ເພິ່ນວ່າຈະປັກຫົວຊິງໄຄເດີ. ປັກມັນບໍ່ຖືແນວຕິ. ກິນຫຍັງເດ້ບາດນີ້ ຍາກຈະກິນຕົວໃດເດ້ບາດນີ້ເນາະ. ໄກ່ເພິ່ນກໍຍຳຍາກຢູ່ພີ່ນ້ອງເອີຍ. ໄກ່ກັບຄົນຢູ່ນຳກັນເນາະ. ເພິ່ນເອົາຈັກໜ້ອຍກັນ ຕົວນັ້ນແລ້ວກໍໃຫ້ໄກ່ຢູ່ລຸ່ມບາດນີ້ ຂຶ້ນເທິງບໍ່ໄດ້ແລ້ວເນາະ. ບໍ່ແລ້ວ ໄກ່ຢູ່ນີ້ຕ່າງຫາກແລ້ວບາດນີ້. ບໍ່ໃຫ້ຂຶ້ນຢູ່ນຳກັນໄດ້ກັບຄົນ. ບໍ່ແລ້ວ ແລ້ວແຫຼະເນາະ. ແລ້ວແຫຼະ. ມັນບາດປະສົມປະສານເດ້. ໄກ່ມັນລ້ຽງເນາະ ກໍໄດ້ອາໄສມັນຍ້ອງແຫຼະ. ຊ່ອຍເອື້ອຍເພິ່ນພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ອັນນີ້ກະດອກກະເບື້ອງເພິ່ນກະຍ້າຍເອົາພີ້ເບິດ ພີ່ນ້ອງເອີຍເນາະ. ຊ່າງເພິ່ນກະກຳລັງຍ້າຍສີ ຍ້າຍເສັ້ນ ຍ້າຍຫຍັງຢູ່ ພີ່ນ້ອງເອີຍ. ຫຼັງຄາມຸງແລ້ວແລ້ວ ແຕ່ວ່າຍັງບໍ່ໃສ່ໄມ້ເຊື້ອລາກເນາະ. ນີ້ ງຽບໄປເດ້ພາຍຸກໍ ພີ່ນ້ອງ. ໂອ້ ຕົກໃຈເນາະ ລົມມາຂູ່ຊື່ ພີ່ນ້ອງເອີຍເນາະ. ຟັງເບິ່ງມື້ແລງພຸ້ນແຫຼະ ມື້ແລງມື້ອື່ນ ວ່າຊິເປັນຈັ່ງໃດ ພີ່ນ້ອງເນາະ. ຝົນຊິຕົກບໍ່ ຫຼືວ່າແນວໃດ. ພຽງເພິ່ນລົງມາແລ້ວ ພີ່ນ້ອງເນາະ. ດຽວພາຂຶ້ນໄປເບິ່ງທາງອ້າຍຊ່າງເພິ່ນ ມື້ນີ້ຊິໄດ້ສ່ຳໃດ ພີ່ນ້ອງເອີຍ. ລຸຍຈົນຄ່ຳເນາະ ເພິ່ນກໍເຮັດໃຫ້ເນາະ. ຫາກໍໄດ້ ຫາກໍຍ້າຍເສັ້ນແລ້ວຂ້າງໜຶ່ງ ພີ່ນ້ອງເນາະ. ຫາກໍໄດ້ສອງພາກ ພີ່ນ້ອງເອີຍ ສາມພາກໂຕນັ້ນເນາະ ກໍໄດ້ສອງບານ ສອງວົງ ພີ່ນ້ອງເອີຍເນາະ. ເສັດແລ້ວ ເສັດແລ້ວ. ສັດຫຼາຍຢູ່ ຄັນບໍ່ຢາກຢ້ານເດີ. ແຕ່ວ່າຕາມຊ່ອງນັ້ນນະ ອັນນີ້ ພາຍຸມາມື້ແລງນີ້ບໍ່ໄປຕິເນາະ? ໄປເນາະ ແໜ້ນຢູ່ເນາະ. ຄັນບໍ່ລົມອີ່ຫຼີລໍເນາະ. ແມ່ນ. ເຮືອນເປັນຫຼັງມັນຍັງເອົາໄປເຖິງເລີຍເນາະ. ແຮງກໍບໍ່ວ່າແຕ່ຫຼັງນີ້ແຫຼະ. ເຮືອນເປັນຫຼັງດິນກັນ ແຖວໃກ້ນີ້ຄືຊິມີສ່ວນຄືກັນແຫຼະ. ມື້ນີ້ນີ້ຊິໃຫ້ຍາຍເຊັນໃຫ້ແລ້ວບໍ່? ແລ້ວຈັ່ງເມືອເນາະ. ພໍດີຄ່ຳແລ້ວນີ້ 5 ໂມງປາຍ 6 ໂມງແລ້ວ. ເກີດເຫດທັນໃຈ. ລົມພີ່ນ້ອງເນາະ ຈັກຊິໄດ້ຍິນຫຼືບໍ່ ກໍຕ້ອງຂໍໂທດຂໍອະໄພນຳເດີພີ່ນ້ອງເດີ ສຽງລົມ. ມັນກໍຊິລຳບາກແດ່ພີ່ນ້ອງເອີຍ ບໍ່ມີໄຟຟ້າ. ເຮືອນມີໄຟຟ້ານີ້ແດດຄາວດຽວ. ຕ້ອງໄດ້ຕອກ ຕ້ອງໄດ້ທຸບນີ້. ຊ່າງກໍບໍ່ມີອົດເນາະ ເຕີມແຕ່ເລີຍ ເຕີມຕະຫຼອດພີ່ນ້ອງເອີຍ. ເຕີມຕະຫຼອດ. ຄ່ຳມາກໍເຢັນແດ່ເນາະ. ບັນຍາກາດຍາມແລງພີ່ນ້ອງເນາະ ທາງທົ່ງໄຮ່ທົ່ງນາ. ໃຫ້ອ້າຍເພິ່ນເອົາຖ້ວຍເອົາບ່ວງມາໃຫ້. ເອົາ ມາ ໂອເຄ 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 ກິນນ້ຳຫວານເນາະ. ດັງອີກອັນໜຶ່ງ ພີ່ນ້ອງເບິ່ງ ລົງໄປດູກ່ອນ. ໄດ້ລົງເນາະ. ຄ່ຳມືດມາແລ້ວພີ່ນ້ອງເອີຍ ຄ່ອຍຄ່ຳລົງແລງ. ຊ່າງກັບເພິ່ນຊິຍ້າຍເສັ້ນໃຫ້ແລ້ວກ່ອນເນາະ. ຕັດໄມ້ລົງເນາະ ໂກນໄມ້ ໄມ້ກຸກ ເຮັດແປ້ນ ຄືເຮັດໄມ້ເສັ້ນກໍໂອເຄຢູ່ເນາະ. າ ພີ່ນ້ອງເນາະ ສຳລັບຄລິບນີ້ກະຄືຊິປະມານນີ້ແຫຼະເນາະ ພີ່ນ້ອງເນາະ. ກະນ້ອງພັດໄຊກະຊິຂໍຕົວຈົບຄລິບໄປພຽງເທົ່ານີ້ເນາະ. ສຳລັບມື້ນີ້ກະຖືວ່າເປັນຄລິບສຸດທ້າຍແຫຼະ ພີ່ນ້ອງເນາະ. ກະຈະໄດ້ຂໍຕົວເມືອກ່ອນ ບັດກັບກ່ອນ ບັດນີ້ ພີ່ນ້ອງເນາະ. ມັນກະຄ່ຳມືດແລ້ວ ພີ່ນ້ອງເອີຍ. ມາເຮັດວຽກເຮັດງານຢູ່ເຮືອນຕໍ່ອີກ ພີ່ນ້ອງເອີຍເນາະ. ເອົາ ໂອເຄເດີ ຄັນໄດ້ທາງມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອເນາະ ສົມທົບທຶນສ້າງບ້ານສ້າງເຮືອນໃຫ້ທາງອ້າຍອາດ ເອື້ອຍບົວຄຳເນາະ ກໍຕິດຕໍ່ຫານ້ອງພັດໄຊໄດ້ ພີ່ນ້ອງເນາະ. ແຕ່ວ່າກໍຍິນດີເປັນສະພານບຸນໃຫ້ທຸກຄົນທຸກທ່ານເນາະ. ກໍຍັງຂາດຫຼາຍຢ່າງຫຼາຍແນວຢູ່ ຫຼັກໆຄືອ້າຍອາດເພິ່ນເວົ້າ ເພິ່ນຢາກໄດ້ຫ້ອງນ້ຳແຮງ ພີ່ນ້ອງເນາະ ກໍສຳຄັນສຸດໆ ພີ່ນ້ອງເນາະ. ຢາກໄດ້ຫ້ອງນ້ຳ ພີ່ນ້ອງເອີຍ ເພາະມັນແບບວ່າສະບາຍແດ່ ພີ່ນ້ອງເນາະ ຈັ່ງບໍ່ໄດ້ແລ່ນເຂົ້າປົງເຂົ້າປ່ານະ. ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນເຫັນ ພີ່ນ້ອງເນາະ. ຕອນນີ້ກະເຮືອນນີ້ກະຈັກພໍບໍ່ພໍ ກໍຍັງບໍ່ຮູ້ນຳບໍ່ຕຽງ ແຕ່ວ່າເພິ່ນຊື້ອຸປະກອນມາຄົບແລ້ວ ພີ່ນ້ອງເນາະ. ແຕ່ມັນພໍກະຍັງຫ້ອງນ້ຳ ບັດນີ້ ພີ່ນ້ອງເນາະ ຫ້ອງນ້ຳ ພີ່ນ້ອງເອີຍ ສຳຄັນ. ເພາະວ່າທີມງານຢູທູບມານີ້ກະຫຼາຍຜູ້ຫຼາຍຄົນມາ ພີ່ນ້ອງເນາະ. ກະຜູ້ໃດກະສົມມຸດວ່າເຈັບທ້ອງ ເວົ້າຂໍໂທດເນາະ ເຈັບທ້ອງ ປວດໜັກນັ້ນນີ້ກະຕ້ອງໄດ້ແລ່ນໄປປ່າພຸ້ນ ພີ່ນ້ອງເນາະ ບໍ່ໄກໆພຸ້ນ. ລຳບາກແດ່ເນາະ ຄັນບໍ່ມີຫ້ອງນ້ຳກະ ໂອເຄເດີ ຄັນໄດ້ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍ. ຂອບຄຸນ ຂອບຄຸນເອັຟຊີທຸກຄົນທີ່ເຂົ້າມາຊົມຄລິບແຕ່ຕົ້ນຈົນຈົບນະຄັບເນາະ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.